າຍດີ ສະບາຍດີ ສະບາຍດີເອັຟຊີພໍ່ໜິງ. ຈາກຄລິບກ່ອນ ພໍ່ໜິງເດີນທາງມາ ລົງມາແຕ່ວຽງຈັນ. ອັນນີ້ກໍມາຮອດບ້ານຮອດຊ່ອງແລ້ວ. ມື້ນີ້ກໍໄດ້ອອກມາເບິ່ງທົ່ງໄຮ່ທົ່ງນາ ຮອດເຮືອນຮອດຊານແລ້ວ ລົງມາແຕ່ວຽງຈັນປອດໄພ ບໍ່ໄດ້ພົບອຸປະສັກຫຍັງ. ລອງມາຈອບເບິ່ງທົ່ງໄຮ່ທົ່ງນານີ້ ນາກະກຳລັງຂຽວດຽວນີ້ນະ ຜູ້ແລ້ວຜູ້ບໍ່ແລ້ວ ຂ້ອຍນະແລ້ວກ່ອນ ແລ້ວມັນກະກຳລັງຂຽວ. ຜູ້ເພິ່ນຍັງທັນແລ້ວ ນານວນນາໂຄກກໍຍັງຢູ່ ຍັງກໍບໍ່ຫຼາຍດອກ. ເຮັດໄຮ່ໄຖນາຢູ່ບ້ານປາໄລນີ້ນະ ນາລຸ່ມນີ້ແລ້ວ ແລ້ວໝົດແລ້ວເດ້ ສ່ວນຫຼາຍນະ ມີແຕ່ຜູ້ນາໂຄກນານວນນີ້ແຫຼະຍັງຢູ່ ຍັງບໍ່ຫຼາຍດອກ ຍັງຜູ້ເລັກຜູ້ນ້ອຍນີ້ແຫຼະ. ນີ້ ແມ່ເຂົ້າປຽກຍັງຈັກໄຮ່ ແມ່ເຂົ້າປຽກ ຍັງເປັນສາວ ຍັງເປັນສາວຫັ້ນ ຍັງເປັນສາວໄຮ່ພຸ້ນ ຍັງເປັນສາວໄຮ່ ສາວໄຮ່ກໍ 20 ມື້ ມື້ລະໄຮ່ບໍ່? ໂອ້ ຜູ້ຜົມຍາວໆນີ້ຜູ້ຍິງຫຼືຜູ້ຊາຍວະນີ້ນະ? ເຈ້ປໍ ເຈ້ປໍເອີຍ ເອີ ດຳນາເປັນລະເດ້ເຈ້ປໍນະ. ເອົາ ສະບາຍດີພີ່ນ້ອງ ຊື່ຫຍັງນີ້? ຊື່ນ້ອງຫຍັງ? ຊື່ກະເປ້ ຢູ່ບ້ານໃດ? ຢູ່ບ້ານດົງຂວາງ ບ້ານໂນນປາໄລ ບ້ານປາໄລແລ້ວເອີຍ ໄດ້ໄປຈັກຮອດຊື່ ບໍ່ແມ່ນໄທໂພນຜາງບໍ່ນີ້ນະ? ຮະ? ບໍ່ແມ່ນໄທໂພນຜາງນ້ອຍບໍ່? ລຳໃຫ້ຟັງເບິ່ງດູ ເອົາລຳ ເອີຍ ພຸ້ນນະ ເບົາໃສ່ຝົນເດ້ ເບົາແລ່ເພິ່ນເດ້ ແລະ ໂອ້ຍ ຢ່າມາຖ່າຍນະ ເອີຍ ໄດ້ຍ້ອນສອນທານເລີຍເດ້ນະ. ໄປກິນຄາຍໄດ້ແລ້ວປີນີ້ນະ? ບໍ່ ນະ ແລ້ວກໍນອນແຫຼະ ຫັ້ນ ແລ້ວກໍ ດຳໄຮ່ດຳນາເພິ່ນ ໂອ້ນ ພຸ້ນນະ ເພິ່ນຊິເອົາຜົວ ຫຼືເພິ່ນຊິເອົາເມຍເນາະ ເຈ້ປໍເພິ່ນນີ້ນະ ຫຶ ດຳນາໄວ້ຜູ້ດຽວ ເອົ້າ ນາຍທອນຍັງຈັກໄຮ່ ນາຍທອນ? ຍັງ 10 ປາຍ ນາໂຄກ ອັນຂີ້ກະຕ່າຍບໍ່? ແນ່ ນານວນລະ ຍັງແຕ່ນານວນເນາະ ນາລຸ່ມຄືນີ້ເດ້ ເພິ່ນແລ້ວໝົດແລ້ວເດ້ນີ້ນະ. ເອີ ເນາະ. ຂຽວ ຂຽວມັນແລ້ວກໍມີ ຊິແລ້ວແລ້ວ ເພິ່ນຜູ້ແລ້ວກ່ອນນະ ຂຽວລະ ອີກບໍ່ພໍເທົ່າໃດປີ ກໍຊິມີຄອງຊົນລະປະທານພາທົ່ງນາບ້ານດົງທ່າປາໄລ ນີ້ ຄັນຄອງຊົນລະປະທານນີ້ນະ ມາແຕ່ຫົວພູບ້ານນາຄຳພຸ້ນເດ້ນີ້ນະ ເພິ່ນຊິເຮັດຄອງຊົນລະປະທານພາທົ່ງນາບ້ານເຮົານີ້ກະ ອີກຈັກ 3-4 ປີໄປນີ້ກະເຮັດນາແຊງໄດ້ນະ ເຂດເຮົາ ເຮັດນາແຊງ ເຮັດຫັ້ນເຮັດນີ້ໄດ້ແລ້ວນີ້ ຊີວິດການເປັນຢູ່ກໍຊິດີຂຶ້ນຫຼາຍ ຕາມເບິ່ງ. ໃຫ້ເບິ່ງພໍເທົ່ານີ້ເນາະ ຄລິບນີ້ນະ. ສະບາຍດີ ສະບາຍດີ.